ນີ້ກໍຄືຕົ້ມເຄື່ອງໃນງົວເນາະ ເພິ່ນຈະຕົ້ມໄວ້ລ້ຽງແຂກມື້ແລງ. ເພິ່ນຫໍ່ຊອຍຈຸຜູ້ໃດທຸກຄົນເອີຍ. ລົດຊາດມັນຊິເປັນແນວໃດຈຸ ເປັນແນວໃດ ແຊບຢູ່ບໍ່? ຊີມເບິ່ງ. ເດີ ເດີ ນີ້ເດີ. ເພິ່ນລົ້ມງົວແລ້ວໂຕໜຶ່ງເນາະ ແຕ່ວ່າເພິ່ນຊິມາເຮັດກິນແລງນີ້ຂາໜຶ່ງ ເພິ່ນມາເຮັດກິນກ່ອນ ເພາະວ່າຄັນວ່າຊິເຮັດກິນໂລດ ດຽວມັນຊິບໍ່ພໍແຂກຄົນມື້ອື່ນເນາະ ເພິ່ນກໍເຊີນມາຫຼາຍຢູ່ເພິ່ນວ່າ. ນີ້ທຸກຄົນເອີຍ ເພິ່ນຊິເຮັດໝາເພຍເນາະ ຕັບດິບໆຈັ່ງຊີ້ເລີຍ ເພິ່ນກິນດິບໆ. ໂຕນີ້ໝາເພຍ ນີ້ກໍໝາເພຍບໍ່? ໝາເພຍ. ນີ້ກໍໝາເພຍ ໂຕນີ້ຈຸແບບຊຳລາເພິ່ນວ່າ ຊຳລາ. ດິບໆສຸກໆ ເພິ່ນກິນໄດ້ເບິດເພິ່ນວ່າ. ສາມັກຄີກັນຈັ່ງຊີ້ແຫຼະທຸກຄົນເອີຍ ບາງຄົນກໍກິນດິບ ບາງຄົນກໍກິນສຸກ. ເອົ້າ ຜູ້ນີ້ກິນສຸກເນາະ ສອງຊັ້ນ. ນີ້ເພິ່ນຊິລ້ຽງແຂກມື້ແລງເຮົາ ນ້ຳເຂົ້າປຸ້ນຫອມຫຸຍໆ. ແມ່ຄົວນີ້ ຫ້ວຍ ແມ່ຄົວກໍຊີມຈ້ອງໃຫຍ່ຂະໜາດ. ເອົາຕອນເລືອດໃຫຍ່ເລີຍທຸກຄົນເອີຍ. ເອົາ ກາບສະບາຍດີເບິດສູ່ຜູ້ສູ່ຄົນເນາະ. ມື້ນີ້ຊິພາທຸກຄົນມາເບິ່ງວິທີເຮັດງານດອງຢູ່ປະເທດລາວເນາະ. ເບິ່ງເພິ່ນເຮັດນ້ຳເຂົ້າປຸ້ນທຸກຄົນເອີຍ ໝໍ້ບັກໃຫຍ່ເລີຍພຸ້ນ ປານິນກໍໂຕບັກໃຫຍ່. ປາໂທ້ ເອົາ ຊ່ອຍເພິ່ນ ເພິ່ນວ່າ. ເປັນຕາອອນຊອນແຕ່ວ່າທຸກຄົນເອີຍ ໝໍ້ນ້ຳ ອອກແດ່ທຸກຄົນ ເອົານ້ຳອອກແດ່ ນ້ຳໃນຕາທຸກຄົນ. ເອີ້ນເພິ່ນມາກິນແດ່ ເອີ້ນເພິ່ນມາກິນນຳແດ່. ເບິ່ງພຸ້ນ ເພິ່ນເຮັດງານດອງ ເພິ່ນກໍຈະເຊີນແຂກຄົນມາຫຼວງມາຫຼາຍເນາະ ເພິ່ນກໍເລີຍເຮັດໝໍ້ໃຫຍ່ໆ ທຸກຄົນເອີຍ. ນີ້ ເພິ່ນກໍຈະມັດເປົ້າໄວ້ຊີ້. ຕົ້ມ ເພິ່ນຊິຕົ້ມປາໃຫ້ມັນສຸກກ່ອນເນາະ ແລ້ວກໍຊິມາເອົາກ້າເອົາຫຍັງອອກ. ວິທີເຮັດເຂົ້າປຸ້ນ ຫຼືວ່ານ້ຳຂະໜົມຈີນທຸກຄົນເອີຍ. ເພິ່ນກະເຮັດຫຼາຍສິ່ງຫຼາຍຢ່າງຫັ້ນແຫຼະ ແຕ່ວ່າຕອນນີ້ເພິ່ນກຳລັງເຮັດນ້ຳເຂົ້າປຸ້ນເນາະ. ເຮົາມາບໍ່ທັນຕອນທີ່ວ່າເພິ່ນເອົາອີ່ຫຍັງຫຼາຍຢ່າງລົງຢູ່ນີ້ເນາະທຸກຄົນເນາະ ມາທັນແຕ່ຕອນເພິ່ນເອົາປາໃສ່. ນີ້ເພິ່ນໃສ່ຫຍັງແດ່ໃນນີ້? ປາແດກ ກະປິ ກະປິ ແປ້ງນົວ. ນີ້ກໍຄືເຊຟເຮົາ ນີ້ກໍຄືເຊຟເຮົາທຸກຄົນເອີຍ. ຖ້າເພິ່ນເຮັດແລ້ວ ມາລອງຊີມເບິ່ງວ່າຊິແຊບສ່ຳໃດເນາະ. ເຊຟປະຈຳໝູ່ບ້ານ. ພາທຸກຄົນມາເບິ່ງຂ້າງໃນເນາະ ຈະແພັກຖ້ວຍແພັກບ່ວງ. ໂອ້ຍ ເພາະວ່າມັນເປັນລົມເປັນແລ້ງທຸກຄົນ ເພິ່ນກໍຊິແພັກໄວ້ຊະເນາະ. ນີ້ກໍຄືຖ້ວຍ ຖ້ວຍກິນກັບເຂົ້າປຸ້ນຫັ້ນແຫຼະເນາະທຸກຄົນ. ເພິ່ນກໍຈະມີໄມ້ທູ ມີບ່ວງ ມີໄມ້ຈິ້ມຟັນ ຈິ້ມແຂ້ວ ແລ້ວກໍທິຊຊູເນາະ. ນີ້ທຸກຄົນເອີຍ ຄືຈະແພັກໄວ້ໄປໄວ້ຊີ້ ແລ້ວມື້ອື່ນເຊົ້ານະ ເພິ່ນກໍຊິມາຈັດໂຕະຈັດຕັ່ງເນາະ ຈັດໂຕະຈັດຕັ່ງ ແລ້ວເຂົາກໍຊິເອົາໄປຢາຍມື້ອື່ນເຊົ້າ. ດຽວຊິຖ່າຍໃຫ້ທຸກຄົນເບິ່ງທຸກຄົນເອີຍ. ນີ້ກໍຄືຜັກຫອມປົ່ນ ຜັກຫອມປົ່ນນີ້ເພິ່ນເອົາໄປໃສ່ເນື້ອເຂົ້າປຸ້ນທຸກຄົນເອີຍ. ມັນກໍມີຫຼາຍຢ່າງເນາະ ຜູ້ຊື້ມານຳເຊົ້າ ພາເບິ່ງນຳກັນ. ກິນຂອງຢາກນີ້ກໍສຳຄັນເດ້ທຸກຄົນເອີຍ ແຕ່ວ່າສິ່ງທີ່ຂາດບໍ່ໄດ້ໃນງານແຕ່ງ ຫຼືວ່າງານດອງນີ້ກໍຄື ນີ້ທຸກຄົນເອີຍ ເບຍລາວ. ເຂົາວ່າຄົນລາວເຮົານີ້ກິນເບຍເກັ່ງ ແມ່ນຢູ່ທຸກຄົນເອີຍ. ແຕ່ວ່າຜູ້ໃດທີ່ວ່າຈັດງານດອງ ງານດອງນີ້ຕ້ອງໄດ້ມີໂຕນີ້ເນາະ. ນີ້ ງານນີ້ເພິ່ນກໍເອົາມາຢູ່ 60 ລັງ. ດຽວໄປເບິ່ງນຳກັນວ່າຊິພໍຫຼືບໍ່ພໍເນາະ. ແຕ່ເພິ່ນເອົາມາເຜື່ອໄວ້ກ່ອນ ຖ້າວ່າບໍ່ພໍກໍຕ້ອງໄປເອົາອີກແຫຼະທຸກຄົນເອີຍ. ເພາະວ່າບາງງານນີ້ເພິ່ນຈັດກໍເປັນ 100 ລັງພຸ້ນທຸກຄົນເອີຍ. ນີ້ແບບນີ້ໄດ້ລັງທຸກຄົນ ລັງໜຶ່ງກໍຊິມີຢູ່ 12 ແກ້ວທຸກຄົນເອີຍ. ແຕ່ວ່າມື້ນີ້ເພິ່ນເອົາມາ 60 ລັງເນາະ. ພຸ້ນ ຢູ່ທາງຝັ່ງນັ້ນອີກ ເຫັນບໍ່ທຸກຄົນ? ເພິ່ນເອົາມາໄວ້ເຜື່ອເນາະ. ເພິ່ນລົ້ມງົວແລ້ວໂຕໜຶ່ງເນາະ ແຕ່ວ່າເພິ່ນຊິມາເຮັດກິນແລງນີ້ຂາໜຶ່ງ. ເພິ່ນມາເຮັດກິນກ່ອນ ເພາະວ່າຄັນວ່າຊິເຮັດກິນໂລດ ດຽວມັນຊິບໍ່ພໍແຂກຄົນມື້ອື່ນເນາະ. ເພິ່ນກໍເຊີນມາຫຼາຍຢູ່ເພິ່ນວ່າ. ເຊີນມາຫຼາຍຢູ່ບໍ່ແຂກນີ້? ຫຼາຍ ລະດັບ 200 ລະດັບ 200 ລະດັບ 200 ເດີ 200 ຄົນທຸກຄົນເອີຍ. ເພິ່ນໄດ້ເຊີນມາ ແຕ່ວ່າຊິພໍກິນບໍ່ ເພິ່ນກໍເລີຍ ມື້ແລງນີ້ເພິ່ນຊິມາເຮັດໃຫ້ພວກທີ່ວ່າມາເຮັດກິນຊ່ອຍ ທຸກຄົນເລີຍໄດ້ກິນແລງເນາະ. ເພິ່ນຈະມາເຮັດຢູ່ຂາໜຶ່ງກ່ອນ ແຕ່ວ່າເພິ່ນຊິເຮັດຈັ່ງໃດກິນນີ້? ຊອຍຈຸ ຊອຍຈຸ ປາໂທ້. ເພິ່ນຊິເຮັດຊອຍຈຸພຸ້ນໃດ໋ທຸກຄົນເອີຍ. ບໍ່ຕ້ອງກັນ ຜູ້ມາກັບຜູ້ຊອຍຈຸເດີ. ແມ່ຄົວກໍເວົ້າບໍ່ຢາກເຂົ້າກັນປານໃດນະ ຜູ້ໜຶ່ງມາ ຜູ້ໜຶ່ງຊອຍຈຸ. ເຮົາກໍເຮັດໄດ້ເບິດ ສອງເມນູເນາະ ເຮົາເຮັດໄດ້ເບິດ. ກິນໄດ້ເບິດ. ເຈົ້າກໍກິນບໍ່ຊອຍຈຸອະ? ມີດກໍບໍ່ເຂົ້າ ໂອ້ຍ. ນີ້ເປັນກໍຢູ່ໃນຄົວໝົດແລ້ວ. ເອົາມາຊອຍຊີ້ນນີ້ຕ້ອງມີເຂົ້າໆເນາະ. ອັນນີ້ກິນ ຊີ້ນຂາມັນນີ້ມັນກໍຊິມີອີ່ຫຍັງຫຼາຍຢ່າງ ເພາະມັນບໍ່ຄືຊີ້ນສັນເນາະທຸກຄົນເນາະ. ຄັນຊີ້ນສັນ ໂອ້ຍ ມີແຕ່ຊີ້ນອ້ອຍຕອກ ແຕ່ເພິ່ນບໍ່ທັນເອົາມາໃຫ້ກິນ ເພິ່ນເອົາຂາມາໃຫ້ກິນກ່ອນເພິ່ນວ່າ. ເພິ່ນໄວ້ໃຫ້ແຂກຄົນມື້ອື່ນ ເພິ່ນເຮັດບັດເຊີນເດ້ທຸກຄົນ ບັດເຊີນ. ໄປເບິ່ງແຂກຄົນມື້ອື່ນນີ້ຊິຫຼາຍສ່ຳໃດ. ຂ້ອຍນັ້ນຊິໄດ້ແຕ່ງໜ້າໃຫ້ເຈົ້າສາວທຸກຄົນເອີຍ ມື້ອື່ນ. ໄປເບິ່ງນຳກັນວ່າຊິງາມຫຼືຂີ້ຮ້າຍ. ຊ່າງແຕ່ງໜ້າກັນມືສະໝັກຫຼິ້ນ ແຕ່ເພິ່ນກໍໄວ້ວາງໃຈໃຫ້ຂ້ອຍແຕ່ງໃຫ້ ກໍໄປແຕ່ງໃຫ້ເພິ່ນ. ດຽວຊິຖ່າຍໃຫ້ທຸກຄົນໄດ້ເບິ່ງວ່າຊິງາມສ່ຳໃດ. ງາມຫຼືບໍ່ງາມກໍເອົາແຫຼະເນາະ. ເຈົ້າສາວເລືອກມາແລ້ວເດ້ ບໍ່ງາມກໍຕ້ອງທຳໃຈໜ້ອຍໜຶ່ງ. ນີ້ກໍຄືປ້າເຮັດເຫຍື່ອເຂົ້າປຸ້ນເຮົາ ໄຂ່ມົດແດງ. ເພິ່ນເອົາກ້າງອອກຈັ່ງຊີ້ເລີຍ. ແມ່ຄົວຂອງເຮົາກໍມີແຕ່ຄົນງາມໆພຸ້ນ. ນີ້ເພິ່ນກໍຊິຂົ້ວປາທຸກຄົນເອີຍ ເພິ່ນຈະໄປໃສ່ນ້ຳເຂົ້າປຸ້ນເນາະ. ຕອນນີ້ເພິ່ນກໍຜັກຊີ້ນ ຜັກໄຂ່. ນີ້ອາຫານຈິງໆ ອາຫານຈິງໆ ຜູ້ເຖົ້າກໍກິນດິບເນາະ. ເອີຍ ຜູ້ເຖົ້ານີ້ແຮງມັກ ແຮງມັກບໍ່? ປາໂທ້ ຊອຍຈຸພຸ້ນ. ເຖົ້າກໍເຖົ້າບ້ານນອກ ແລ້ວກໍມັນມັກເນາະ. ຜູ້ເຖົ້າກໍກິນຊອຍຈຸໄດ໋ທຸກຄົນເອີຍ ພຸ້ນ ເພິ່ນກຽມຜັກກຽມໝີ່ ເພິ່ນຊິມາກິນຊອຍຈຸເພິ່ນວ່າ. ຜູ້ນີ້ແຮງໂຕເດັດເລີຍ. ເພິ່ນຕຽມເພຍໄວ້ແລ້ວພຸ້ນ. ມາເດີ ມາເດີ. ໂອ້ຍ ແຕ່ງໂຕງາມບໍ່? ພຸ້ນ ແມ່ຄົວຂອງເຮົາທຸກຄົນເອີຍ ພຸ້ນ. ພຸ້ນ ຊອຍຈຸບໍ່ນີ້? ເຮັດຈຸ. ເພິ່ນຊິກິນຊອຍຈຸ. ຜູ້ເຖົ້າບ້ານເຮົາກໍຈັ່ງຊີ້ລະທຸກຄົນເອີຍ ເພິ່ນບໍ່ໄດ້ຢ້ານຊອຍຈຸ. ພຸ້ນ ທາງນີ້ເພິ່ນຫໍ່ລະ. ໂທ້ ເບິ່ງ ເບິ່ງ ຊິໄປຖ່າຍທາງໜ້າ. ພຸ້ນ ທາງນີ້ເວົ້າຊື່ໆເດີ ຈຸ ຈຸ. ມາທາງນີ້ຫັ້ນເວົ້າຊື່ໆ ທາງນີ້ຫັ້ນ. ກິນບໍ່? ໂອ້ ລາວກິນຊອຍຈຸ. ຊິເຮັດລາບເຮັດກ້ອຍ. ອັນນັ້ນກໍມາ ມັນເອົາໄປຊິມາ ມັນ ຊິມາເພຍເນາະ ໂຕນີ້ເນາະ. ຜູ້ນີ້ຊິກ້ອຍແຈ່ວຊອຍຈຸອີກລະ. ໂອ້ຍ ທຸກຄົນເອີຍ ປາໂທ້ ແມ່ຄົວເພິ່ນເຮັດ ຊິເຮັດຊອຍຈຸ ເພິ່ນກໍລ້າງຜັກລ້າງຫຍ້າຢ່າງຄັກພຸ້ນ. ຜູ້ສາວນີ້ກໍກິນຊອຍຈຸໄດ໋ນີ້ໄດ໋. ເອົາຄ່ະ ຄ່ະ ຄ່ະ ຈຸ່ມນ້ຳມາເລີຍຄ່ະ. ເພິ່ນຕຽມຜັກມາຊິກິນຊອຍຈຸ. ມາເບິ່ງເດີທຸກຄົນເອີຍ ຜູ້ເຖົ້າບ້ານເຮົານີ້ເພິ່ນກິນຊອຍຈຸ ເພິ່ນບໍ່ໄດ້ຢ້ານໃດ. ນີ້ກໍຄືຂອງແຊບເພິ່ນວ່າ. ໂຕນັ້ນອີ່ຫຍັງໂຕນັ້ນ? ໂຕນີ້ຄືບີງົວ. ແຊບ ຈຸດິບເພິ່ນວ່າ. ເອົາເບິ່ງ ເອົາໃຫ້ເບິ່ງຈັກຄຳຈັກໃດ ຈຸດິບນີ້. ເພິ່ນຫໍ່ຊອຍຈຸຜູ້ໃດທຸກຄົນເອີຍ. ຜູ້ເຖົ້າບ້ານເຮົາກໍຊິປະມານນີ້. ເພິ່ນ ເປັນອັນໃດ ແຊບຢູ່ບໍ່? ຊີມເບິ່ງ. ເດີ ເດີ ນີ້ເດີ. ແຊບບໍ່? ປາໂຕ. ເສຍດາຍແຕ່ວ່າໄມ້ຕາຍເນາະ ຄັນບໍ່ໄມ້ຕາຍນີ້ ໂອ້ຍ ໄດ້ຍິນຮອດສຽງກືນນ້ຳລາຍພຸ້ນແຫຼະນີ້. ນີ້ ທາງນີ້ເພິ່ນກະເຮັດຫຍັງນີ້? ຈຽວນ້ຳໜ້າເຂົ້າປຸ້ນ. ຈຽວນ້ຳໜ້າເຂົ້າປຸ້ນ ທຸກຄົນເອີຍ. ຜູ້ປ້າ ກິນຫອມໆເນາະ. ແມ່ຄົວຂອງເຮົາເພິ່ນກໍຊິຈຽວທາງນີ້ ກິນຫອມທົ່ວເບິດເລີຍ. ນີ້ກໍຄືນ້ຳເຂົ້າປຸ້ນຂອງເຮົາເຕັມໝໍ້ບັກໃຫຍ່ທຸກຄົນເອີຍ. ເພິ່ນເຮັດແລ້ວ ເພິ່ນກໍຈະເອົານ້ຳໜ້າມາໃສ່ນີ້. ໂຕນີ້ໝໍ້ຫຍັງເດ້ ໂຕນີ້? ໂຕນີ້ເພິ່ນຕົ້ມ ຕົ້ມເຄື່ອງໃນງົວທຸກຄົນເອີຍ. ຮ້ອນ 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 ໄຟບໍ່ໄດ້. ຜູ້ນີ້ສະມາປີ້ງຕອນບັກໃຫຍ່. ປາດໂທ້ ອາຫານແຊບໆ ເພິ່ນມາປີ້ງກິນຜູ້ດຽວເພິ່ນພຸ້ນ. ເພິ່ນມາປີ້ງກິນຜູ້ດຽວເພິ່ນ. ສາມັກຄີກັນຈັ່ງຊີ້ແຫຼະທຸກຄົນເອີຍ. ບາງຄົນກໍກິນດິບ ບາງຄົນກໍກິນສຸກ. ຜູ້ນີ້ກິນສຸກເນາະ ສອງຊັ້ນ. ບໍ່ ນີ້ ມາກິນເຂົ້າກິນນ້ຳຮ່ວມສາມັກຄີ ນີ້ກໍຄືແມ່ຄົວຂອງເຮົາ. ປ້າ ຜັກກະໂດນ ຜັກກະເດົາ ຄືມາງາມແທ້. ງາມຄືຄົນເຮັດອີ່ຫຼີເນາະ. ງາມຄືຄົນເຮັດແທ້ໆ. ໂອ້ຍ ນີ້ນາ ແມ່ເຖົ້າເຈົ້າເຮືອນເດີ. ໄດ້ມາແຕ່ໃສຄືຫຼາຍແທ້? ໂອ້ຍ ເກັບມາແຕ່ພຸ້ນລະ ແຕ່ໃຕ້ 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 ແຕ່ໃຕ້ພຸ້ນ. ເອີ ກໍໄມ້ກໍຕອກປີນຈົນສົມຂາດ. ເຈົ້າເຮົາບໍ່ປີນ? ປ້າໂທ້ ຂະໜາດແຕ່ວ່ານີ້. ແມ່ນຢູ່ບໍ່? ແມ່ນຈິງແທ້. ຂຶ້ນກົກຕົ້ນໄມ້. ນີ້ທຸກຄົນເອີຍ ເພິ່ນຊິເຮັດໝາກເພ້ຍເນາະ ຕັບດິບໆ ຈັ່ງຊີ້ເລີຍ ເພິ່ນກິນດິບໆ. ໂຕນີ້ໝາກເພ້ຍ ນີ້ກໍໝາກເພ້ຍບໍ່? ໝາກເພ້ຍ. ນີ້ກໍໝາກເພ້ຍ. ໂຕນີ້ຈຸແບບສຳລາ ເພິ່ນວ່າ ສຳລາ. ດິບໆ ສຸກໆ ເພິ່ນກິນໄດ້ເບິດ ເພິ່ນວ່າ. ທາງນັ້ນຜູ້ ເພິ່ນກໍຍຸບຕອນຊີ້ນ. ໂທ້ ຊອຍຈຸ ຊອຍຈຸ ຢູ່ແຈພຸ້ນ. ເພິ່ນກິນໄດ້ເບິດທຸກຄົນເອີຍ. ເອົາມາ ເອົານີ້ ຜູ້ນີ້ມັກ ຜູ້ນີ້ມັກນີ້ ເອົາ. ນີ້ທຸກຄົນເອີຍ ເຈົ້າສາວ ເຈົ້າສາວງາມບໍ່? ນີ້ແຫຼະຊິເປັນຊ່າງແຕ່ງໜ້າໃຫ້ເພິ່ນ. ໄປເບິ່ງນຳກັນວ່າຊິງາມປານໃດມື້ອື່ນນີ້. ນີ້ທຸກຄົນເອີຍ ນີ້ກໍຄືຕົ້ມເຄື່ອງໃນງົວເນາະ ເພິ່ນຈະຕົ້ມໄວ້ລ້ຽງແຂກມື້ແລງ ເພິ່ນຈະຕົ້ມໃຫ້ມັນເປື່ອຍໆ. ຕອນນີ້ກໍຍັງບໍ່ທັນໄດ້ເປື່ອຍ ມີໄສ້ ມີປອດ ມີຫຍັງຫຼາຍສິ່ງຫຼາຍຢ່າງ ເຄື່ອງໃນງົວຫັ້ນແຫຼະເນາະ. ນີ້ ມາຊອຍຜັກເຮັດນ້ຳເຂົ້າປຸ້ນເນາະ ເຮັດຜັກໃສ່ກິນກັບເຂົ້າປຸ້ນນີ້ແຫຼະທຸກຄົນເອີຍ. ເພິ່ນວ່າເລາະຖ່າຍຄລິບຫຼາຍ ມາຊອຍຜັກແຫນ່ ເພິ່ນຊິຊີມ ເພິ່ນເຮັດນ້ຳເຂົ້າປຸ້ນແລ້ວ ແລ້ວເພິ່ນຊິຊີມເຂົ້າປຸ້ນເນາະ ກໍເລີຍວ່າຊິມາຊອຍຜັກຊູ ຫຼືວ່າຜັກກະຫຼ່ຳປີໃຫ້ເພິ່ນ ຊອຍແຈ່ວ ຜັກເນາະ. ອ້າວ ມາຍ່າງຜ່ານກ້ອງຂ້ອຍບັດນີ້ ອ້າວ ທຸກຄົນເອີຍ ຕັ້ງກ້ອງໄວ້ ມາຍ່າງຜ່ານກ້ອງນີ້ ເອົາອີກແລ້ວ ນີ້ໆໆໆ ບໍ່ ອັນວ່າຫັ້ນນະ ມານີ້ບໍ່? ເພິ່ນຢາກໄດ້ອັນໜຶ່ງວ່າ ຖ່າຍກໍບໍ່ເປັນຖ່າຍ ໂອ້ຍເນາະ ວ່າຊິຖ່າຍໃຫ້ທຸກຄົນໄດ້ເບິ່ງກັນ ທີ່ເຮັດ ຊອຍຜັກກະຫຼ່ຳປີ ກິນກັບເຂົ້າປຸ້ນເຮົາເນາະ. ອັນເດ ເອົາອີກແລ້ວ. ໂຕນີ້ເພິ່ນຊິລ້ຽງແຂກມື້ແລງນີ້ເນາະ ໂຕໝໍ້ໃຫຍ່ນະ ເພິ່ນຊິລ້ຽງແຂກມື້ອື່ນ ເພິ່ນບໍ່ທັນລະເຮັດ. ໂຕນີ້ເພິ່ນຊິລ້ຽງແຂກມື້ແລງເຮົາ ນ້ຳເຂົ້າປຸ້ນຫອມຫຸຍໆ ແມ່ຄົວນີ້ ຫ້ວຍ ແມ່ຄົວກໍຊີມຈ້ອງໃຫຍ່ຂະໜາດ. ພຸ້ນ ນີ້ກໍແມ່ຄົວເຊຟນ້ຳເຂົ້າປຸ້ນໄດ໋ນີ້ທຸກຄົນເອີຍ. ດຽວເພິ່ນເຮັດແລ້ວ ດຽວເຮົາຊິມາຊີມນຳກັນວ່າຊິແຊບສ່ຳໃດ. ຢ່າໃຫ້ເສຍຊື່ເດີ. ສະມາວ່າ ສະມາເວົ້າຊຸບຊິບຊຸບຊິບກັນ. ແມ່ຄົວເພິ່ນບໍ່ໝັ້ນໃຈໃນສີມື ເພິ່ນກໍຊຸບຊິບຊຸບຊິບກັນຢູ່ທຸກຄົນເອີຍ ເບິ່ງພຸ້ນ. ເພິ່ນຊິໃສ່ຫຍັງໂຕນີ້ ນ້ຳຕານບໍ່ພໍ? ນ້ຳຕານບໍ່ພໍ. ເພິ່ນລະຫົວຂວັນ. ຊີມຈ້ອງບັກໃຫຍ່ເລີຍເດ້ທຸກຄົນເອີຍ. ດຽວເຮົາຊິມາຊີມເບິ່ງນຳກັນວ່າຊິແຊບສ່ຳໃດ. ເຊຟບ່າວຄອນຊາຍນີ້ແຊບສ່ຳໃດ. ເຊຟປະຈຳໄດ໋ນີ້ທຸກຄົນເອີຍ ຖ້າວ່າໄປງານໃດເພິ່ນກໍເຈົ້າເຊີນເຈົ້າເວົ້າໄປເຮັດນ້ຳເຂົ້າປຸ້ນນີ້ເນາະ ນັ້ນເດ້. ນີ້ ຫັນໜ້າຊື່ໆ ຢ່າຍິ້ມ. ຢ່າຍິ້ມບໍ່ ເປັນຕາແຊບຄືຫຍັງນີ້. ປາໂທ້ ແຊບອີ່ຫຼີອະລໍ. ແຊບອີ່ຫຼີອະລໍ ຂ້ອຍກໍບໍ່ທັນລະຊີມດອກ ຈັກແຊບບໍ່ແຊບ. ຈັກແລ້ວ ມົວແຊບກໍແຊບ. ເຮົາບໍ່ແມ່ນຄົນເຮັດ ມົວແຊບກະ ແຊບກໍກິນເນາະ. ຕອນນີ້ກໍນຳໜ້າເຂົ້າປຸ້ນຢູ່ໝໍ້ໃຫຍ່ນີ້ທຸກຄົນເອີຍ. ໝໍ້ໃຫຍ່ນີ້ໄວ້ຮັບແຂກມື້ອື່ນເຊົ້າເນາະ. ເພິ່ນເຮັດແລ້ວ ເພິ່ນຈະກິນໄວໆໆ ຊີ້ເລີຍ ຜູ້ລະຖ້ວຍເນາະ. ເອີ ເພິ່ນຈະຊີມ ເພິ່ນວ່າຊີມນ້ຳເຂົ້າປຸ້ນ. ມີຜູ້ຊີມ ຜູ້ບໍ່ຊີມ. ຊິງຄາແຂ້ວ. ໂອ້ຍ ນີ້ຄືເຂົ້າປຸ້ນຂອງເຮົາ. ເບິ່ງ ເຮົາຊິມາຖາມເຊຟ ບາດນີ້ເພິ່ນເຮັດເອງ ເພິ່ນຊິວ່າຈັ່ງໃດ ແຊບຢູ່ບໍ່? ໂອ້ຍ ເບິດ ແຊບເນາະ ເບິດເທົ່ານັ້ນ. ເອີ ອະລ່ອຍຄືຫຍັງນີ້ ອະລ່ອຍຄືຫຍັງ. ເອີ ເພິ່ນເຮັດເອງ ເພິ່ນກໍຍອກເອງເນາະ. ເອີ ບໍ່ໄດ້ເຜັດນະ. ເອີ ນີ້ທຸກຄົນເອີຍ ເພິ່ນວ່າແຊບ ເພິ່ນວ່າເພິ່ນເຮັດເອງ ເພິ່ນກໍຍອກສີມືເພິ່ນເອງເນາະ. ເອີ ຫຼັງຈາກທີ່ຖ່າຍໝູ່ແລ້ວ ກໍມາຊີມເອງ ມື້ນີ້ວ່າຊິແຊບສ່ຳໃດ. ຊ່າງເຊຟບ້ານຂອງຊ່າງເຮົາເນາະ ຊີມເບິ່ງກ່ອນ. ປາໂທ້ ຜູ້ເບິ່ງຕອນເລືອດ ຕອນໃຫຍ່ໆ ເນັ້ນໆ ເລີຍ. ເຫຍື່ອກໍເຫຍື່ອປານິນເນາະທຸກຄົນເອີຍ. ດຽວເຮົາຊິມາຊີມເບິ່ງວ່າແຊບສ່ຳໃດ ເຊຟມື້ນີ້. ໃຜກໍພາກັນຊີມໄວໆ ກໍເລີຍວ່າຊິມາຊີມນຳເຂົາ ອົດໃຈບໍ່ໄຫວ. ເຮີ້ຍ ທັງສອງຄົນຄືບໍ່ກິນ ເອົາຄລິບກ່ອນບໍ່? ດຽວມາຊີມກ່ອນເນາະ. ເອົາຕອນເລືອດໃຫຍ່ເລີຍທຸກຄົນເອີຍ. ແມ່ນ ຕາຍຄັກທຸກຄົນເອີຍ. ບໍ່ທັນໄດ້ກືນຈັ່ງໃດ ຢ່າວ່າແລ່ນໄປລົງຄໍກ່ອນລະເນາະ. ເສຍຟອມເບິດ. ແຊບຄັກອີ່ຫຼີທຸກຄົນເອີຍ. ສະເພາະເຂົາຫຼັງກິນໄວໆ ເນາະ. ແຊບໆໆ. ເອົາ ນີ້ເນາະທຸກຄົນເນາະ ນີ້ກໍຄືວິທີການສູ່ຂໍບ່າວສາວຢູ່ປະເທດລາວ. ນີ້ແຫຼະທຸກຄົນເອີຍ ສອງຄົນນີ້ກໍຊິຄືບ່າວສາວເພິ່ນເນາະ. ນີ້ຈະມີຝ່າຍເຈົ້າສາວ ຝ່າຍເຈົ້າບ່າວ ເຈົ້າພາບເພິ່ນມາຖ່າຍຈັ່ງຊີ້ ກໍຈະມີພໍ່ບອກພໍ່ບ້ານ ເຈົ້າພາບຝ່າຍໃຫຍ່ ເຈົ້າພາບຝ່າຍຍິງ ຫຼືວ່າຝ່າຍຊາຍເນາະທຸກຄົນເນາະ. ຂ້ອຍກໍເວົ້າຜິດເວົ້າຖືກ ກໍຂໍໂທດຂໍອະໄພນຳຫຼາຍໆ ເນາະ. ຝ່າຍຍິງກັບຝ່າຍຊາຍເພິ່ນກໍຈະຕົກລົງຄ່າດອງກັນ ເອີ ວ່າຄ່າດອງຂອງເຮົານີ້ຫຼາຍປານໃດ ຝ່າຍຍິງຈະລຽກຄ່າດອງເທົ່າໃດເນາະ. ນີ້ກໍຄືເຈົ້າສາວ ແລ້ວກໍເຈົ້າບ່າວເນາະ. ເອີ ນີ້ແຫຼະທຸກຄົນເອີຍ. ເພິ່ນກໍຈະປົງເງິນ ແລ້ວກະມັນຈະມີເງິນ ແລ້ວກະມີຄຳເນາະທຸກຄົນເນາະ. ໃນຂັນນັ້ນກໍຈະເປັນເງິນສົດເນາະ ແລ້ວກະມີຄຳນຳທຸກຄົນເອີຍ. ເຖິງວ່າຫາກະແຕ່ງກະຢ່າ ຂອງຫາຮ່ວມກັນ ຫາຮ່ວມກັນນີ້ ໜ້າ ສອງ ສອງ ສາມ ສາມ ສາມຕອນ ສາມຕອນ ບໍ່ໄດ້ມີເຮືອນ ບໍ່ໄດ້ມີນ້ຳ ບໍ່ໄດ້ມີບ່ວງ ບໍ່ທັນຈັບ ມີສອງຕອນ ເອົາ ເອົາ ເລື່ອງພວກເຈົ້າແລ້ວ ເອົາ ເລື່ອງສາມ ຄືໜ້າຄືນຳກັນສອງຕອນ ສາມ ສາມ ເອີ ສາມຕອນ. ນີ້ກໍຄືພິທີບາສີສູ່ຂວັນເຈົ້າບ່າວເຈົ້າສາວເນາະທຸກຄົນເນາະ.